ທີ່ຜ່ານມານີ້ກໍເຄີຍມີແຟນຢູ່ບໍ່? ເຄີຍມີຢູ່ ແຕ່ເຄີຍລົມເຄີຍຫຍັງຢູ່ ແຕ່ບໍ່ໄດ້ໃຊ້ຊີວິດຢູ່ດ້ວຍກັນ. ໂດຍ ໂດຍ ລົມກັນດົນບໍ່? 2-3 ປີ. 2-3 ປີເລີຍບໍ່? ໂດຍ. ຖືວ່າດົນເຕີບໃດ໋ ເພາະວ່າຄົນປະເພດທີສາມແບບເຈົ້ານີ້ ຂ້ອຍກໍເຄີຍໄປສຳພາດ ແຕ່ສຳລັບຄົນນີ້ນີ້ຊິບໍ່ດົນເພິ່ນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີ ພົບພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າຄືເດີມ. ເພີ່ມເຕີມກໍພາພີ່ພານ້ອງເຮົາອອກມາຫາຜູ້ສາວໂສດຄືເກົ່າແຫຼະພີ່ນ້ອງເອີຍເນາະ ມາສຳພາດສາວໂສດ ເປີດໃຈສາວໂສດກໍແມ່ນເນາະ. ມື້ນີ້ກໍຊິອອກມາສຳພາດ ຊິວ່າໜຸ່ມໂສດກໍແມ່ນເນາະ ສາວໂສດກໍແມ່ນເນາະ ເພາະວ່າເພິ່ນຊິອອກມາເປີດໃຈພີ່ນ້ອງເອີຍ ຫາຄູ່ຫາຄີງເພິ່ນວ່າເນາະ ເພື່ອຊິເຈີຊາຍໜິ່ງຊາຍແນນຫັ້ນແຫຼະເນາະ. ສຳລັບຜູ້ສາວໂສດຄົນນີ້ ເຮົາກໍບໍ່ຮູ້ວ່າຊິເອີ້ນເພິ່ນສາວໂສດ ຫຼືວ່າເອີ້ນບ່າວໂສດ ຫຼືວ່າໜຸ່ມໂສດເນາະ. ອັນນີ້ກໍດີ ກໍເພິ່ນຢາກອອກມາເປີດໃຈພີ່ນ້ອງເອີຍ ເປັນຄັ້ງແລກເນາະ ທີ່ວ່າຊິໄດ້ອອກມາເປີດໃຈໃນຊ່ອງບ່າວລາວພາເພີນເນາະພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ສ່ວນວ່າຖ້າຜູ້ໃດເຂົ້າມາເບິ່ງມາຊົມເນາະ ເກີດຄວາມແບບວ່າຢາກເວົ້າຢາກຄຸຍ ຫຼືວ່າຖືກອົກຖືກໃຈ ສົນໃຈເພິ່ນກໍທັກທາຍມາພີ່ນ້ອງເອີຍເນາະ. ຂໍຂໍ້ມູນການຕິດຕໍ່ນຳແອດມິນໄດ້ເນາະ ເພື່ອບໍ່ເປັນການຊັກຊ້າເສຍເວລາພີ່ນ້ອງ ໄປທຳຄວາມຮູ້ຈັກ ແລ້ວກະໄປສຳພາດເພິ່ນພ້ອມໆກັນເນາະ. ນີ້ແຫຼະພີ່ນ້ອງເອີຍ ນັ່ງຢູ່ນີ້ແຫຼະເນາະ. ສາວໆຫຼາຍຄູ່ຫຼາຍຄົນເຫັນກະອາດຈະຖືກອົກຖືກໃຈ ແລ້ວກະສົນອົກສົນໃຈເພິ່ນໄດ໋ພີ່ນ້ອງເອີຍເນາະ. ແຕ່ວ່າເສຍໃຈເດີພີ່ນ້ອງເນາະ ເສຍໃຈນຳ ສຳລັບສາວໆວ່າຊັ້ນຊະເນາະ ເພາະວ່າເພິ່ນບໍ່ໄດ້ຢູ່ໃນສາຍຕາເພິ່ນ ສຳລັບສາວໆນີ້ ແມ່ນບໍ່? ໂດຍ. ເພິ່ນບໍ່ມັກ ບໍ່ມັກສາວໆເນາະ. ແຕ່ກະບໍ່ເປັນຫຍັງພີ່ນ້ອງເອີຍ ຄົນເຮົາມັນແບບວ່າເປັນຫຍັງກະໄດ້ ຂໍແຕ່ເປັນຄົນດີແລ້ວກະພໍພີ່ນ້ອງເອີຍເນາະ. ເພາະວ່າສັງຄົມຄຸມື້ນີ້ມັນກະເປີດກວ້າງແລ້ວເນາະ ບໍ່ໄດ້ມີແຕ່ຄົນລາວເຮົາ ແລ້ວກະມັນມີທຸກປະເທດນັ້ນແຫຼະ ມີທຸກປະເທດ ທຸກເພດ ທຸກໄວ ມີເບິດ. ອັນນີ້ນະເນາະ ບໍ່ວ່າກັນ ບໍ່ຕິກັນ ແລ້ວກະບໍ່ໃຫ້ບູລີກັນເດີພີ່ນ້ອງເດີເນາະ ໃຫ້ຮັກແພງກັນ ມີຫຍັງກະດີເນາະ. ເພາະວ່າຄົນເຮົານີ້ຄືຈິດໃຈ ແລ້ວກະນ້ຳຈິດນ້ຳໃຈແຫຼະ ຄືສິ່ງທີ່ສຳຄັນທີ່ສຸດຫັ້ນນະເນາະ. ໂທດເດີ ເຈົ້າຊື່ຫຍັງ ຂໍຖາມແດ່? ໂດຍ ສະບາຍດີ ຊື່ ໂດຍ ໜຶ່ງເຈົ້າ. ຊື່ຫຍັງນະ? ຊື່ໜຶ່ງ. ໜຶ່ງ. ໂດຍ. ໂອ້ ຊື່ໜຶ່ງເນາະ. ອັນນີ້ໃຫ້ເອີ້ນວ່າແນວໃດນີ້ ເອີ້ນບ່າວບໍ່ ຫຼືເອີ້ນສາວໜຶ່ງ? ເອີ້ນ ມັນກຸ່ມພວກ LGBTQ ມັນຈະຕົກຢູ່ໃນໝູ່ທີ່ວ່າປະເພດທີສາມ. ອໍ. ເປັນລະຫວ່າງຊາຍຮັກຊາຍ. ໂດຍ ໂດຍ ຊາຍຮັກຊາຍເນາະ. ໂດຍ. ຈັກເຮົາຊິເອີ້ນເພິ່ນວ່າແນວໃດດີ ເອີ້ນໜຶ່ງຊື່ໆເນາະ. ໂດຍ. ເອີ້ນໜຶ່ງຊື່ໆກໍໄດ້ພີ່ນ້ອງເອີຍເນາະ. ຄັນຊິເອີ້ນວ່າບ່າວໜຶ່ງ ຫຼືວ່າສາວໜຶ່ງນີ້ ມັນກະຈັກແນວໃດ ເຮົາກະ ມັນກະ ເຈົ້າບໍ່ວ່າຂ້ອຍເດີ ບໍ່ໃຫ້ຮ້າຍ ບໍ່ໃຫ້ຄຽດຂ້ອຍເດີ. ໂດຍ. ຂ້ອຍຍັງສັບສົນວ່າຊິເອີ້ນເຈົ້າແນວໃດດີຫັ້ນນະ ຢ້ານວ່າເອີ້ນໄປແລ້ວຢ້ານບໍ່ຖືກໃຈ ຢ້ານວ່າຜິດໃຈເຈົ້າຫັ້ນນະ. ເອີ້ນແນວໃດກໍໄດ້. ໂດຍເນາະ ເບິ່ງຄົນຄືຊິເປັນຄົນອາລົມດີດອກພີ່ນ້ອງເອີຍເນາະ. ສຳລັບບ່າວໜຶ່ງ ຫຼືວ່າສາວໜຶ່ງ ໂທດເດີ ປັດຈຸບັນນີ້ອາຍຸຈັກປີລະ? 29 ປີ. ທີ່ຜ່ານມານີ້ກໍເຄີຍມີແຟນຢູ່ບໍ່? ເຄີຍມີຢູ່ ແຕ່ເຄີຍລົມເຄີຍຫຍັງຢູ່ ແຕ່ບໍ່ໄດ້ໃຊ້ຊີວິດຢູ່ດ້ວຍກັນ. ໂດຍ ໂດຍ ລົມກັນດົນບໍ່? 2-3 ປີ. 2-3 ປີເລີຍບໍ່? ໂດຍ. ຖືວ່າດົນເຕີບໃດ໋ ເພາະວ່າຄົນປະເພດທີສາມແບບເຈົ້ານີ້ ຂ້ອຍກໍເຄີຍໄປສຳພາດ ແຕ່ສຳລັບຄົນນີ້ນີ້ຊິບໍ່ດົນເພິ່ນ ປະມານ 2 ເດືອນ 3 ເດືອນແລ້ວກໍເລີກ ປະມານ 2 ເດືອນ 3 ເດືອນແລ້ວກໍເລີກ ແບບຄ້າຍໆແບບວ່າເຂົາເຂົ້າມາຫຼອກເຮົາ. ແມ່ນ. ແບບນັ້ນນະ ອັນນັ້ນນະ. ແຕ່ສຳລັບເຈົ້ານີ້ ໂອ້ ຖືວ່າດົນໄດ໋ ເປັນ 2 ປີ 3 ປີຫັ້ນນະ. ແຕ່ວ່າຕອນນີ້ຄືໂສດເນາະ? ໂດຍ ໂສດ. ມີຢູ່ບໍ່ໜຸ່ມໆທີ່ວ່າເຮົາແອບມອງແອບປິ້ງເຂົາຢູ່ຕອນນີ້? ມັນກະມີຢູ່ ແຕ່ສ່ວນຫຼາຍຄືວ່າຢູ່ບ້ານເຮົາເມືອງເຮົາ ສ່ວນຫຼາຍເຂົາຈະບໍ່ຮັບແບບປະເພດທີສາມ ພວກເປັນເກບໍ່ ພວກນີ້ ແບບສ່ວນຫຼາຍພໍ່ແມ່ຈະຮັບບໍ່ໄດ້ຫຼາຍກວ່າ. ໂດຍ ໂດຍ ແຕ່ປັດຈຸບັນນີ້ກໍຄືວ່າສັງຄົມລາວເຮົາມັນເປີດກວ້າງແລ້ວ ແຕ່ພໍ່ແມ່ກໍຮັບໄດ້. ແມ່ນໆ ບໍ່ ຄູ່ມື້ນີ້ຢູ່ໃສຄືກັນ ມັນເປີດກວ້າງເບິດແລ້ວ. ແມ່ນ ຫັ້ນນະ ວ່າພື້ນພໍ່ແມ່ກໍຊິໄປຕິໄປຮ້າຍໄປວ່າລູກກໍບໍ່ໄດ້ພີ່ນ້ອງເອີຍ ເພາະວ່າໜຶ່ງມານີ້ເນາະ ຕ້ອງຂໍອະນຸຍາດ ມັນບໍ່ໄດ້ມີແຕ່ເຮົາຜູ້ດຽວຫັ້ນນະ. ແມ່ນ ເນາະ ຄືຜູ້ຍິງກໍຮັກຍິງກໍມີຫັ້ນນະ ຊາຍຮັກຊາຍກໍມີ ອັນນີ້ມັນບໍ່ໄດ້ມີແຕ່ເຮົາ ອັນນີ້ຕ້ອງຮູ້ຈັກ ຕ້ອງເຂົ້າໃຈເນາະ ລູກໆ ສຳລັບພໍ່ແມ່ກໍດີ ຄືເຮົານີ້ຄືກັນ ຖ້າວ່າລູກເຮົາເປັນຫຍັງກໍຕາມແຕ່ ຂໍແຕ່ເປັນຄົນດີແລ້ວພໍ ແຄ່ນັ້ນ ບໍ່ໄດ້ໄປສ້າງຄວາມເດືອດຮ້ອນໃຫ້ສັງຄົມ ຫຼືວ່າຄົນອື່ນເຂົາຫັ້ນນະເນາະ. ໂດຍ. ຕອນນີ້ໂສດພີ່ນ້ອງເອີຍ ແຕ່ກໍຍອມຮັບໄດ໋ ເຈົ້ານີ້ໜ້າຕາດີໄດ໋ ໜຶ່ງເອີຍ ໜ້າຕາດີໄດ໋. ເສຍດາຍ ແຕ່ກໍບໍ່ເປັນຫຍັງພີ່ນ້ອງເອີຍເນາະ ຄືເປີດໃຈມື້ນີ້ນີ້ ບໍ່ເວົ້າເນາະ ແບບວ່າເປີດໃຈກວ້າງໂລດ. ໂດຍ ບໍ່ຕ້ອງຈຳກັດ ຊິເປັນໜຸ່ມລາວ ຫຼືວ່າໜຸ່ມໄທ ໜຸ່ມຕ່າງປະເທດອີ່ຫຍັງກໍໄດ້. ໂດຍ ຂໍພຽງແຕ່ວ່າເພິ່ນນີ້ແບບວ່າຖືກຊະຕາກັບເຮົາ. ໂດຍ ແມ່ນ. ເນາະ. ແມ່ນ. ເລື່ອງອາຍຸເດ? ອາຍຸນະ ຂໍຄົນທີ່ວ່າມີອາຍຸ ມີອາຍຸ ແກ່ກວ່າເຮົາ. ໂອ້ ໃຫຍ່ກວ່າເນາະ. ໂດຍ ເຮົາບໍ່ມັກຄົນອາຍຸນ້ອຍກວ່າ. ເຄີຍມີຢູ່ບໍ່ ແບບຄົນທີ່ນ້ອຍກວ່ານີ້ມາຫຍອກມາແຊວເຈົ້າ? ມີຢູ່ ແຕ່ສ່ວນຫຼາຍເຂົາກໍຈະເຂົ້າມາຕົວະມາຫຼອກຫຼາຍກວ່າ ແຕ່ເຮົາກໍເລີຍແບບ ໂດຍ ໂດຍ ມັນບໍ່ແມ່ນສະເປັກຂອງເຮົາ ເຮົາມັກຄົນທີ່ວ່າມີອາຍຸກວ່າຫຼາຍ. ໂດຍ ໂດຍ ຈະເຂົ້າມາຕົວະເຮົາ. ໂດຍ ຈະເຂົ້າມາຫຼອກກິນເຮົາວ່າຈັ່ງ. ແມ່ນ ສ່ວນຫຼາຍມັນຈະເປັນແນວນັ້ນ. ຢາກເຂົ້າມາຫຼອກຕູດເຮົາຫັ້ນນະ ພີ່ນ້ອງເອີຍ ປະມານນັ້ນແຫຼະ. ແຕ່ວ່າຄົນທີ່ວ່າມີອາຍຸກວ່ານີ້ກໍມີຢູ່ບໍ່ ຄົນທີ່ມາຫຍອກມາແຊວເຮົາ? ກໍມີຢູ່ ແຕ່ສ່ວນຫຼາຍກໍຄືວ່າເຂົາຮັບນິໄສເຮົາບໍ່ໄດ້ ເຮົາກໍຮັບນິໄສເຂົາບໍ່ໄດ້ ແຕ່ວ່າເຮົາບໍ່ມັກຄົນທີ່ວ່າຈູ້ຈີ້ຈຸກຈິກກັບຊີວິດເຮົາຫຼາຍ. ຢ່າງເຮົາກໍເປັນຄົນທີ່ວ່າ ເຮົາເຮັດວຽກເຮັດການນີ້ ເຮົາກໍຈະເຮັດວຽກເປັນໂມງເປັນເວລາເນາະເຈົ້າ ແຕ່ຢ່າງ ໂດຍ ເວລາມັນບໍ່ຕົງກັນແດ່. ອໍ ກໍເລີຍວ່າເຂົ້າກັນບໍ່ໄດ້. ໂດຍ ໂທດເດີ ເຈົ້າເຮັດວຽກຫຍັງ? ເຮົາເຮັດວຽກຢູ່ຟາມໝູ. ໂອ້ ມື້ນີ້ຢຸດບໍ່? ແມ່ນ ມື້ນີ້ຢຸດງານ. ເດືອນໜຶ່ງເຮົາຈະຢຸດຢູ່ສອງມື້. ໂອ້ ມີວັນຢຸດ ເລີຍເນາະ ມີໂອກາດ. ເຮັດວຽກຢູ່ຟາມໝູ ຄືເກືອໝູ ອາບນ້ຳໃຫ້ໝູນີ້ບໍ່? ສ່ວນຫຼາຍເຮົາຈະເປັນກ່ຽວກັບຜູ້ຈັດການຟາມ ກ່ຽວກັບບໍລິຫານຟາມໝູ. ໂອ້ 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 ເປັນເຖິງຜູ້ຈັດການ ຜູ້ບໍລິຫານຜູ້ໃດພີ່ນ້ອງເອີຍ. ລາວກະບໍ່ທຳມະດາເນາະ ສະເພາະແລ້ວຈັ່ງຢາກມີແບບໜຸ່ມນ້ອຍໆ ແບບຢາກເຂົ້າມາເກາະມາແກະແດ່ ຈັກເລັກຈັກນ້ອຍຫັ້ນນະ. ມັນເປັນເລື່ອງທຳມະດາພີ່ນ້ອງເອີຍ ຖ້າເກີດວ່າ ຖ້າເຮົາມັກ ຫຼືວ່າເຈົ້າມັກເຂົານີ້ ເອົາໄປເອົາມານີ້ເຈົ້າເດ້ຊິໄດ້ເບິ່ງເຂົາໄດ໋ ໜຶ່ງເອີຍ. ແມ່ນ. ມັນເປັນແນວນັ້ນໄດ໋ ພວກນີ້ນະ ພວກທີ່ເຂົ້າມາຫາເຈົ້ານະ. ໂດຍ. ເຮົາຫາຄົນທີ່ວ່າຊິມາເປມາດູແລເຮົານີ້ ຍາກໆໄດ໋ ຖ້າວ່າລຸ້ນນ້ອຍກວ່າເຮົາຫັ້ນນະ. ໂດຍ ແມ່ນ ສ່ວນຫຼາຍມັນຈະຍາກ. ແມ່ນ ເຮົາຈະຫາຍາກ. ຖ້າລຸ້ນໃຫຍ່ນີ້ໂອເຄໄດ໋ ລຸ້ນໃຫຍ່ນີ້. ປະເພດທີສາມ ຊາຍຮັກຊາຍ ຊິວ່າກະເທີຍກໍບໍ່ແມ່ນ. ພວກ ຂໍອະນຸຍາດເນາະ LGBTQ. ຄັນຊິເວົ້າຕົງໆກໍຄືພາສາພື້ນບ້ານເຂົາກໍວ່າເກເນາະ. ແມ່ນ. ເກແບບນັ້ນເນາະ. ເກ. ຮັກ ຄືໃນຄວາມຄິດຂອງເຈົ້າກໍບໍ່ເຄີຍຄິດແບບວ່າຊິປ່ອຍຜົມຍາວບໍ່? ໜຶ່ງ ບໍ່ ເຮົາບໍ່ຄິດຊິປ່ອຍ. ເອີ ບໍ່ຄິດຊິປ່ອຍເນາະ. ຕອນນີ້ກໍມີຢູ່ບໍ່ ແບບວ່າໜຸ່ມເມືອງນອກເມືອງນາຕ່າງປະເທດນີ້ທັກມາຫຍອກມາແຊວນີ້ນະ? ບໍ່ ບໍ່ຄ່ອຍມີ ບໍ່ມີ. ບໍ່ມີເນາະ. ໂດຍ. ຫຼືວ່າເຂົາບໍ່ຮູ້ເຮົາບໍ່ຈັກ ແບບສົມມຸດເຮົາມີເຟສມີຫຍັງນີ້ ເຂົາບໍ່ຮູ້ວ່າເຮົາເປັນແບບໃດຫັ້ນ. ແມ່ນ ເຂົາໜ້າຈະບໍ່ຮູ້ຫຼາຍກວ່າ ເນາະ. ເຂົາບໍ່ຮູ້ວ່າເຮົາເປັນຫຍັງຫັ້ນນະ. ບາງທີກໍຄິດວ່າເຮົາເປັນຊາຍແທ້ ອັນນີ້ບໍ່ແມ່ນ. ອີກຢ່າງເຮົາກໍບໍ່ໄດ້ແຕ່ງໂຕ ເຮົາບໍ່ໄດ້ ເພາະຄວາມສຸດເຮົາບໍ່ໄດ້ແຕກສາວແດ່ຫັ້ນນະ. ເຂົາເຈົ້າເລີຍບໍ່ຮູ້. ແມ່ນໆ ແມ່ນ ສ່ວນມາກຄົນປະເພດນີ້ເຂົາຊິບໍ່ຄ່ອຍແຕກເນາະ. ແມ່ນ. ບໍ່ຄ່ອຍແຕ່ງໂຕແບບວ່າເວີເກີນໄປຫັ້ນນະພີ່ນ້ອງ. ຄັນວ່າກະເທີຍນີ້ ໂຫ ຜູ້ຍິງຍັງເປັນນ້ອງ. ເຈົ້າກໍທຳມະດາຢູ່ແບບນີ້. ແລ້ວຂໍ້ມູນການຕິດຕໍ່ຈະໄດ້ມີຫຍັງແດ່ໜຶ່ງ? ມີຕິດຕໍ່ໄດ້ ມີທາງລາຍກໍໄດ້ ເຟສບຸກກໍໄດ້. ອໍ ທັງເຟສທັງລາຍເນາະ. ໂດຍ. ພ້ອມຊິຄົບຊິຄຸຍເນາະ. ໂດຍ ພ້ອມ. ຂໍແຕ່ວ່າເປັນຄົນທີ່ວ່າຮັບເພິ່ນໄດ້ເດີພີ່ນ້ອງເດີເນາະ ຮັບໃນສິ່ງທີ່ລາວເປັນໄດ້ ແລະກໍບໍ່ລັງກຽດ ແລະກໍບໍ່ຕ້ອງມາບູລີກັນເດີພີ່ນ້ອງເດີເນາະ ມີແຕ່ຄອມເມັນໃຫ້ກຳລັງໃຈກັນ ແມ່ນບໍ່ໜຶ່ງ? ໂດຍ. ຄັນວ່າບໍ່ມັກ ກະເລື່ອນຜ່ານ ກະບໍ່ຕ້ອງມາບູລີເຮົາແນວນັ້ນແນວນີ້ຫັ້ນນະ. ຄັນວ່າຢາກລອງຢາກຄຸຍ ຫຼືວ່າມີຄົນແບບວ່າປະເພດດຽວກັນຫັ້ນນະ ຢາກມາເປັນໝູ່ເປັນຄູ່ແນວນີ້ ພໍຊິໄດ້ແລກປ່ຽນຄວາມຄິດກັນກະໄດ້ເນາະ. ໂດຍ ໄດ້. ເປັນໝູ່ເປັນຄູ່ກັນຫັ້ນນະ. ບາງທີວ່າເພິ່ນມີໜຸ່ມໆມາແນະນຳໃຫ້ແບບນີ້ນະ ເນາະ. ໂດຍ. ກະບໍ່ແນ່ໄດ໋ຊະ. ເຈົ້າກະເຮັດໄຮ່ເຮັດນາຢູ່ບໍ່? ໄຖນາເປັນຢູ່ບໍ່ນີ້? ເຮົາບໍ່ໄດ້ເຮັດຫຼາຍປີ ເພາະວ່າເຮົາເປັນຄົນທີ່ບໍ່ເປັນຄົນສະຫວັນນະເຂດ ເຮົາເປັນຄົນທີ່ຕ່າງແຂວງມາເຮັດງານຢູ່ພີ້ ມາເຮັດວຽກຢູ່ພີ້. ໂດຍ ໂດຍ ເຈົ້າຢູ່ແຂວງໃດເກາະ? ເຮົາຢູ່ໄຊຍະບູລີ ແຂວງໄຊຍະບູລີ. ໂອ້ ໄຊຍະບູລີ ໄຊຍະບູລີນີ້ມັນຢູ່ພາກຂອງຝັ່ງນະເບາະ? ໂດຍ ຢູ່ແຖວ ໃກ້ວຽງໄປໜ້ອຍໜຶ່ງ. ຄືໄດ້ຍິນແຕ່ເຂົາເວົ້າວ່າໄຊຍະບູລີນີ້ມັນຊິຍ່າງເຂົ້າປະເທດໄທເລີຍບໍ່? ໂດຍ. ເຂດຕໍ່ເຂດເນາະ. ໂດຍ ເຂດຕໍ່ເຂດ. ເອົາ ແລ້ວນ້ຳຂອງນີ້ມັນຊິຢູ່ທາງໃດບາດນີ້? ນ້ຳຂອງມັນຈະຢູ່ທາງ ຢູ່ທາງເຮົາພີ້ບໍ່? ໂດຍ ມັນຈະຢູ່ທາງເຮົາ. ຂ້າມໄປພຸ້ນນີ້ຄືມີຂົວແມ່ນບໍ່? ໂດຍ ມີຂົວ. ກໍຊິຄ້າຍໆປາກເຊເນາະ. ໂດຍ. ປາກເຊຂ້າມໄປວັດພູຈຳປາສັກນັ້ນແຫຼະພີ່ນ້ອງເອີຍ ຊິເປັນຈັ່ງຊັ້ນ. ລາວມາຕັ້ງຫຼັກປັກຖານ ຫຼືວ່າມາເຮັດວຽກຢູ່ພີ້ ມາຢູ່ພີ້ດົນແລ້ວບໍ່? ມາຢູ່ພີ້ປີ 2021 ໄດ້ 4 ປີ. ໂອ້ ໂດຍ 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 ໄດ້ 4 ປີແລ້ວເນາະ. ເຈົ້າກໍທ່ຽວເມືອບ້ານຢູ່ບໍ່? ບໍ່ໄດ້ເມືອ. ຢ່າງການເດີນທາງມັນໄກແດ່ ມັນ ໂດຍ ອີກຢ່າງວຽກໜ້າທີ່ການງານເຮົາກໍມັນປະບໍ່ໄດ້ ຕ້ອງໄດ້ເຮັດ. ຄົນໄຊຍະມາຢູ່ຫຼາຍໄດ໋ ແຖວບ້ານຂ້ອຍ ດົງໝາກງຽວ ໂຮງງານນ້ຳຕານນະ. ໂດຍ ແມ່ນ ສ່ວນຫຼາຍໄຊຍະເຂົາເຈົ້າກໍມາເຮັດງານ ເຂົາເຈົ້າມາລວຍເບິດເລີຍ ເປັນຮັ່ງມີເປັນດີ ແບບເຂົາມາເຮັດທຸລະກິດເຂົາ ປູກອ້ອຍປູກຫຍັງນະພີ່ນ້ອງເອີຍ ລວຍຂະໜາດເລີຍ. ຄົນພື້ນທີ່ນີ້ຍັງອາຍເຂົາເຈົ້ານະ ງ່າຍໆຊະ. ຄືບໍ່ວ່າແຫຼະ ແບບຫົວການຄ້າໃຜມັນເນາະ ຄືກັນກັບເຈົ້າແຫຼະ ຈັກໜ້ອຍກໍຊິໄດ້ເປັນເຈົ້າຂອງຟາມບໍ່ຈັກນີ້. ເຄີຍຄິດໄວ້ບໍ່ວ່າຢາກເປັນເຈົ້າຂອງຟາມເອງ? ຄິດຢູ່. ນັ້ນ ເຫັນບໍ່? ຕ້ອງຄິດໄດ໋ພີ່ນ້ອງ ຄົນເຮົາຕ້ອງມີຄວາມຫວັງ ແລະກໍຄວາມຄິດ. ແຕ່ກໍເຮົາກໍຍັງມີຜູ້ຫາສ້າງຫາສາ ແບບມີຜູ້ລົມ ທີ່ວ່າໃຫ້ຄຳປຶກສາເຮົາໄດ້ ຜູ້ທີ່ຊ່ວຍຊັບພອດເຮົາໄດ້ຫັ້ນນະ ຊັບພອດເຊິ່ງກັນແລະກັນຫັ້ນນະ. ໂດຍ ໂດຍ. ແຕ່ມັນກໍສ່ວນຫຼາຍພວກ ຄືວ່າຄວາມຊູເນາະ ສັງຄົມເກເຮົານີ້ມັນຈະຫາຍາກ ຄົນທີ່ຈິງໃຈສ່ວນຫຼາຍນີ້ມັນຈະບໍ່ຄ່ອຍມີ ມັນຈະມີແຕ່ພວກທີ່ວ່າມາຕົວະ ມາຕົ້ມ ມາຫຼອກ ເວົ້າຊື່ໆວ່າມາຫຼອກໃຊ້ເງິນເຮົາຊື່ໆ ມາຕົວະມັນອັນນີ້ແຫຼະ. ນັ້ນແຫຼະ ໃຫ້ເຈົ້າລະວັງຕົງນັ້ນແຫຼະ. ຄົນທີ່ຊິມາຫຼອກເຈົ້ານີ້ ຕ້ອງເປັນລຸ້ນນ້ອງກວ່າເດ້. ແມ່ນ ສ່ວນຫຼາຍຈະເປັນລຸ້ນນ້ອງ ຊິເຈີແບບນັ້ນ ທີ່ວ່າອາຍຸຕ່ຳກວ່າເຮົາ. ແມ່ນ ເຄີຍໂດນມາແລ້ວເນາະ? ໂດຍ ຄັ້ງໜຶ່ງ. ເຊື່ອໃຈເຂົາຄັກບໍ່ເຈົ້າ ກະຕອນນັ້ນຄິດວ່າ? ກະຄິດວ່າ 90 ເປີເຊັນແຫຼະໄປ ພຸ້ນນະ 90 ແຕ່ສຸດທ້າຍມັນກະຕິດລົບຄືເກົ່າ. ເຂົາບໍ່ໄດ້ເປັນຄືເຮົາຄິດເນາະ. ໂດຍ ສິ່ງທີ່ເຮົາຄິດມັນ ສຸດທ້າຍເຂົາກະບໍ່ໄດ້ເປັນຄືໃຈເຮົາຄິດ ເຂົາກະມັກຜູ້ຍິງຄືເກົ່າ. ແມ່ນ ຫັ້ນນະ ບໍ່ແມ່ນຊິວ່າມາຄົບກັບເຮົາ ແລ້ວກໍໄປຄົບກັບອີກຄົນໜຶ່ງທີ່ວ່າເປັນຄືກັນກັບເຮົານີ້ ບໍ່ແມ່ນແນວນັ້ນເນາະ. ບໍ່ແມ່ນ. ຂໍອະນຸຍາດ ຄິດວ່າເບິດຫຼາຍບໍ່ນຳຄົນນີ້ນະ ໜຶ່ງ? ກະຫຼາຍພໍສົມຄວນ ເນາະ. ໂດຍ. ຄືເຮົາລ້ຽງດູເຂົາຫັ້ນນະ ແມ່ນ ມັນໜ້າເຈັບໃຈເດ້ພີ່ນ້ອງເອີຍ ແບບນີ້ນະ ແຕ່ກໍບໍ່ເປັນຫຍັງດອກ ຄວາມສຸກຂອງເຮົາເນາະ. ໂດຍ ມັນຜ່ານມາແລ້ວ ມັນຜ່ານໄປ ເປັນກຳລັງໃຈໃຫ້ເນາະ. ຕໍ່ໄປກໍຂໍໃຫ້ໄດ້ເຈີຄົນທີ່ວ່າເຂົ້າໃຈເຮົາຫັ້ນນະ ແລ້ວກໍຈິງໃຈກັບເຮົາ ຮັບໃນສິ່ງທີ່ເຮົາເປັນໄດ້ຫັ້ນແຫຼະ. ໂດຍ. ເອົາງ່າຍໆຊະ ຄົນເຮົານະ ມັນເລືອກເກີດບໍ່ໄດ້ດອກພີ່ນ້ອງເອີຍຫັ້ນນະ ແຕ່ວ່າເຮັດແນວໃດຊະເນາະ ຈິດໃຈເຮົາມັກແບບນີ້ຫັ້ນນະ. ມັນກະຄືເຈົ້ານີ້ ຄືຊິບໍ່ເປັນພິດເປັນໄພກັບໃຜນະ ຂໍວ່າງ່າຍໆຊະ ຄືຊິບໍ່ມີເລື່ອງມີລາວກັບໃຜ. ພີ່ນ້ອງເອີຍເນາະ ຖ້າເກີດວ່າເຂົ້າມາເບິ່ງມາຊົມເນາະ ກະຢາກເວົ້າຢາກຄຸຍກັບເພິ່ນ ກະແອັດມາຫາເຮົານັ້ນແຫຼະເນາະ ມາເວົ້າມາຄຸຍ ມາໃຫ້ກຳລັງໃຈກັນ ຫຼືວ່າຄົນທີ່ວ່າໄດ້ຟັງແລ້ວ ໂຫ ເປັນຕາຢາກເຂົ້າໄປຕູດ ຫຼືວ່າໄປເກາະລາວແທ້ ຢ່າເດ້ພີ່ນ້ອງເອີຍ ຢ່າໄປຄິດແນວນັ້ນເນາະ ຢ່າໄປເຮັດແນວນັ້ນເດີ. ຢ່າໄປຫຼອກໄປລວງກັນ ຢ່າໄປຕົວະກັນ ໂດຍທີ່ວ່າຫວັງຜົນປະໂຫຍດນຳກັນຫັ້ນນະ ເລັກໆນ້ອຍໆນີ້ ຫື ບໍ່. ຖ້າວ່າບໍ່ມີຄວາມຈິງໃຈ ຫຼືຈິງຈັງຕໍ່ກັນແຫຼະ ເຊົາພີ່ນ້ອງເອີຍເນາະ ບໍ່ຕ້ອງເຂົ້າມາໃຫ້ເສຍເວລາ ຄືເຈົ້າຫັ້ນແຫຼະຊິເສຍເວລາກັບເຂົາ. ໂດຍ ເສຍເວລາ ຫຼືບາງທີເຮົາກໍຄິດວ່າເຂົາຊິຈິງຈັງກັບເຮົາແດ່ນະ ພໍຄົບກັນໄປຄຸຍກັນໄປແລ້ວ ສຸດທ້າຍມັນບໍ່ແມ່ນເດ້ຊະ ຫັ້ນນະ. ບໍ່ຢາກໃຫ້ມາເສຍເວລາກັບເພິ່ນ ບໍ່ຢາກໃຫ້ລາວໃຫ້ໃຈຜິດຄົນເນາະ. ໂດຍ ເອົາງ່າຍໆຊະ ເພາະວ່າຄົນເຮົານະມັນຮູ້ໜ້າຮູ້ໃຈຫັ້ນນະ ໜຶ່ງເອີຍເນາະ. ແມ່ນ ບາງທີເຂົາກໍເຂົ້າມາດີກັບເຮົາທຸກຢ່າງຫັ້ນແຫຼະ ແຕ່ສຸດທ້າຍມັນກະບໍ່ເປັນຄືຄິດ. ບໍ່ຢາກໃຫ້ເຈີບົດຮຽນຊ້ຳສອງເນາະ ເພາະວ່າ ໂດຍ ມີບົດຮຽນມາແລ້ວ. ເຈົ້າກໍເຊື່ອຄົນງ່າຍຢູ່ບໍ່? ກະທຳມະດາ. ທຳມະດາເນາະ. ໂດຍ ເພາະວ່າມີບົດຮຽນແລ້ວໃດ໋. ໂດຍ ຕ້ອງເຂັ້ມແຂງເນາະ ຕ້ອງໜັກແໜ້ນຫັ້ນນະ. ເອົາໃຈຊ່ອຍພີ່ນ້ອງເອີຍ ເປັນກຳລັງໃຈໃຫ້ເພິ່ນເນາະ. ຂໍໃຫ້ເພິ່ນໄດ້ພົບໄດ້ພໍ້ຄູ່ຊີວິດເນາະ ດີໆຫັ້ນແຫຼະນະ ທີ່ວ່າຊິມາເຮັດມາສ້າງ ມາເປັນຄູ່ຄິດຄູ່ສ້າງຊ່ອຍກັນຫັ້ນນະ. ມີຫຍັງກະສູ້ໄປນຳກັນ ເຮັດໄປນຳກັນ. ເຖິງວ່າຊິບໍ່ແມ່ນເນື້ອຄູ່ ແຕ່ກະຂໍໃຫ້ເປັນຄູ່ຊີວິດ. ລະຫວ່າງຄູ່ຊີວິດກັບຊີວິດຄູ່ນີ້ ເຈົ້າຢາກເລືອກໂຕໃດ? ເລືອກຄູ່ຊີວິດ. ຄູ່ຊີວິດເນາະ. ໂດຍ ບາງທີຄູ່ຊີວິດນີ້ເຮົາກະບໍ່ແນ່ໄດ໋ໜຶ່ງເອີຍ ບາງທີມັນກະຢູ່ນຳກັນໄປກະໄດ້ເລີກໄດ້ລາກັນໄປກະມີຫັ້ນນະ. ແຕ່ກະເຮົາກໍບໍ່ຢາກ ເຮົາແບບວ່າເຮົາຢາກ ຖ້າວ່າເຮົາລົມແລ້ວເຮົາຢາກແບບວ່າ ເຮົາຢາກໃຊ້ຊີວິດຄູ່ ຢາກໃຊ້ຊີວິດກັນໄປແບບວ່າຍາວໆເລີຍຫັ້ນນະ. ໂດຍ ແບບວ່າຍາວໆເນາະ. ໂດຍ ແບບວ່າບໍ່ຢາກໃຫ້ມາລົມມາຫຼອກມາຕົວະກັນຫັ້ນນະ. ຄັນ ຍາວໆຈັກ 10 ປີ 20 ປີນີ້ກໍວ່າໄປເນາະ. ໂດຍ ເອົາ 2-3 ເດືອນເຮົາກໍບໍ່ຢາກ ບໍ່ໄຫວເດ້. ໂດຍ ແມ່ນ 2-3 ເດືອນນີ້ມັນຈັກຊິວ່າແນວໃດ ຈັກຊິເອີ້ນວ່າແນວໃດ. ເຂົາເອີ້ນວ່າຊີວິດຄູ່. ຄັນ 2-3 ເດືອນ ເຮົາຢາກໃຊ້ຄູ່ຊີວິດ. ຊີວິດຄູ່ແລະ 2-3 ເດືອນ ເຈົ້າຢາກໃຊ້ຊີວິດແບບມີຄູ່ເດ້ ກໍໃຊ້ໄປເດືອນໜຶ່ງສອງເດືອນ ແລ້ວກໍເລີກລາກັນໄປຫັ້ນນະ. ແຕ່ວ່າຄູ່ຊີວິດຂອງຄົນເຮົາມັນຫາຍາກເດ້ໜຶ່ງ. ແມ່ນ ຫາຍາກໃດ໋. ແມ່ນ ມັນຫາຍາກຄົນທີ່ວ່າຮັບໃນສິ່ງທີ່ເຮົາເປັນໄດ້ຫັ້ນນະ ມັນຍາກທີ່ເຂົາຈະຮັບເຮົາໄດ້. ແຕ່ສຳລັບເຮົາ ເຮົາຄືວ່າ ຫາຄົນທີ່ວ່າລົມແລ້ວເຮົາຖືກໃຈ ແບບວ່າຊ່ວຍເຫຼືອຊັບພອດເຊິ່ງກັນແລະກັນ ເຮົາກໍໂອເຄ ເຮົາກໍບໍ່ຈຳກັດໄດ້ວ່າອາຍຸທີ່ເຖົ້າຫຼາຍກວ່າເຮົາ ແກ່ໆ ເຮົາກໍບໍ່ໄດ້ຈຳກັດ ຂໍແຕ່ວ່າຄົນທີ່ມີອາຍຸຫຼາຍກວ່າເຮົາ ໂດຍ ເຮົາສາມາດຢູ່ນຳໄດ້. ບໍ່ຕ້ອງຈຳເປັນຕ້ອງລວຍມະຫາສານເນາະ. ແມ່ນ ບໍ່ຈຳເປັນຕ້ອງລວຍ. ເພາະວ່າເຮົາກໍບໍ່ໄດ້ຫວັງວ່າຊິຢາກໄປເກາະເຂົາຢູ່ແລ້ວເນາະ. ໂດຍ ແມ່ນ ບໍ່ຈຳເປັນຕ້ອງລວຍພີ່ນ້ອງເອີຍ ຂໍພຽງແຕ່ວ່າຈິງໃຈ ແລ້ວກະຊື່ສັດ ແລ້ວກະຮັບໃນສິ່ງທີ່ໜຶ່ງເພິ່ນເປັນໃຫ້ໄດ້ ສ່ຳນັ້ນ ເປັນຄູ່ສ້າງຄູ່ຄິດນັ້ນແຫຼະ. ມີຫຍັງກະບອກກັນແນະນຳກັນເນາະ. ໂດຍ ເຮັດໄປນຳກັນ ສູ້ໄປນຳກັນຫັ້ນນະພີ່ນ້ອງເອີຍ ປະມານນັ້ນ. ຊິເປັນໜຸ່ມລາວ ໜຸ່ມໄທ ໜຸ່ມນອກ ຫຼືວ່າໜຸ່ມໃສກໍຕາມແຕ່ເນາະ ທັກມາພີ່ນ້ອງເອີຍເນາະ ທັກມາຈີບມາຄຸຍ. ຈະມີພີ່ນ້ອງຈັກຄົນໜຶ່ງ? ພີ່ນ້ອງມີສາມຄົນ. ມີຄອບຄົວເບິດແລ້ວບໍ່? ໂດຍ ເພິ່ນມີຄອບຄົວເບິດແລ້ວ. ເປັນຜູ້ຍິງຫຼືຜູ້ຊາຍພີ່ນ້ອງເຈົ້ານະ? ເອື້ອຍເປັນຜູ້ຍິງ ນ້ອງເປັນຜູ້ຊາຍ. ອໍ ແຕ່ເອື້ອຍເພິ່ນກໍແຕ່ງງານແລ້ວກໍອອກ ອອກຄອບຄົວແລ້ວ. ໂດຍ ອອກໄປຢູ່ເພິ່ນແລ້ວ. ສ່ວນນ້ອງກໍແຕ່ງງານແລ້ວກໍອອກໄປແລ້ວ. ຕອນນີ້ ອໍ ກໍໄປຢູ່ ໄປສູ່ນຳລູກເມຍເຂົາ. ອ້າວ ບາດນີ້ມູນມັງພີສັງກໍຕົກຢູ່ນຳເຈົ້າເບິດຕິຊະ ຜູ້ທີ່ຢູ່ນຳພໍ່ນຳແມ່ນີ້. ໜ້າຈະ ຍັງບໍ່ທັນໄດ້ມີຄອບຄົວເດ້ຊະ. ໂດຍ ຂໍອະນຸຍາດຖາມ ພໍ່ແມ່ກໍຍັງຢູ່ເບິດບໍ່? ຍັງແຕ່ແມ່ ພໍ່ເສຍແລ້ວ. ອໍ ເສຍໃຈນຳເນາະ. ເພິ່ນເສຍຫຼາຍປີແລ້ວບໍ່? ຫາກໍໄດ້ 3 ປີນີ້. ຫາກໍໄດ້ 3 ປີເພິ່ນວ່າ. ຄືກັນ ຂ້ອຍກັບພໍ່ແມ່ເສຍເບິດ. ເຈົ້າຍັງດີໄດ໋ ແມ່ຍັງຢູ່. ຂ້ອຍເສຍເບິດທັງພໍ່ທັງແມ່. ພີ່ນ້ອງເອີຍເນາະ ກໍເປັນກຳລັງໃຈໃຫ້ເພິ່ນເນາະ. ກໍບໍ່ມີຫຍັງຫຼາຍ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ມັນຊິຍືດຊິຍາວໄດ໋ ວ່າຊິບໍ່ຍາວກໍ 10 ປາຍນາທີ ພີ່ນ້ອງເອີຍ ນິດໜ່ອຍເນາະ. ເປັນກຳລັງໃຈໃຫ້ເດີ. ໂດຍ ເນາະ ຂໍໃຫ້ສົມຮັກສົມຫວັງ ແລະກໍສົມດັ່ງທີ່ຕັ້ງໃຈໄວ້ ພີ່ນ້ອງເອີຍເນາະ. ຝາກກົດໄລກົດແຊກົດຕິດຕາມ ພີ່ນ້ອງເອີຍ ເປັນກຳລັງໃຈໃຫ້ ບ່າວລາວພາເພີນກັບໜຶ່ງນຳເດີພີ່ນ້ອງເດີເນາະ ໜຶ່ງໃນໃຈເນາະ ຫຼືວ່າໜຶ່ງດຽວເທົ່ານັ້ນເນາະ. ເອົາ ສະບາຍດີ ສະບາຍດີ ໂດຍ ສະບາຍດີ ສະບາຍດີ.